ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕໍ່ໄປຂ້າພະເຈົ້າຈະມານຳສະເໜີເນາະ ຢູ່ນີ້ຮູ້ວ່າຢູ່ໃສນີ້ເນາະ. ໃນສະຖານທີ່ແຫ່ງນີ້ກໍເປັນສະຖານທີ່ແຫ່ງໜຶ່ງເນາະ ທີ່ຂ້າພະເຈົ້າຊິໄດ້ມານອນຢູ່ນີ້ແຫຼະເນາະ ມື້ນີ້ເນາະ ເພາະວ່າມັນເດີນທາງຕໍ່ບໍ່ໄດ້ເນາະ ດຽວນີ້ເນາະ. ເບິ່ງບໍ່ນີ້ ໂອ້ ໂຕນີ້ນີ້ເລິກແລ້ວນີ້ນະ ເບິ່ງດູນີ້. ເຫັນບໍ່ນີ້ ນີ້ ພາໄປພຸ້ນ ເອົາມາຂົວຢູ່ພຸ້ນ. ຜູ້ໃດຮູ້ແດ່ວ່າຢູ່ນີ້ຢູ່ໃສ ເຫັນບໍ່? ໂອ້ ຕໍ່ໄປນີ້ຂ້າມໂຕນີ້ໄປນີ້ລົດຕິດຍາວເລີຍເນາະ ໄປບໍ່ໄດ້ເລີຍ. ເພາະສະນັ້ນລະກະ ມື້ນີ້ກໍຈະຫາປູຫາປາຢູ່ນີ້ກິນເນາະ ຫາປູຫາປາຢູ່ນີ້ກິນ ແລ້ວກໍຊິນອນຢູ່ນີ້ ແລ້ວກໍແລ້ວເນາະ ມື້ນີ້ເນາະ ມື້ນີ້ເນາະ. ໂອ້ ຂຶ້ນໄປເທິງພຸ້ນເນາະ. ແລ້ວກໍເຮົາກໍມີສວນຢູ່ນີ້ເນາະ ນີ້ ມີສວນໂຕໜຶ່ງຢູ່ນີ້ເນາະ. ສວນໂຕນີ້ ແລ້ວກໍຊິເຮັດໜອງຢູ່ນີ້ແຫຼະນີ້ນະ ເຮັດໜອງ ຊິຂຸດໜອງຢູ່ນີ້ເນາະ ເພາະວ່າມີຫ້ວຍນ້ຳໜຶ່ງໄປທາງນັ້ນເນາະ ນະ ດິນຂຶ້ນໄປພູ ຂຶ້ນໄປເທິງພຸ້ນເນາະ. ແຕ່ງ ແຕ່ງລັອກ ແຕ່ງໜອງ ເມື່ອກີ້ ແຕ່ງລັອກ ເຮືອນ ເຮັດ ລ້ຽງ ເຮັດໜອງປາ ລ້ຽງໂຕ ລ້ຽງເຊື່ອງ ລ້ຽງປັດ ລ້ຽງທາກ ລຳໂບ ແລະ ເຄື່ອນກຶ້ງແຫຼະ. ລັອກນະ ອັນນີ້ເນາະ ອັນນີ້ຫ້ວຍນ້ຳເນາະ. ໃນນີ້ມີຫ້ວຍນ້ຳເນາະ. ໂອເຄ ໂອເຄ.